ຈັ່ງໃຫ້ນະ. ສະບາຍດີເດີ ເຮົາມາແລ້ວເພິ່ນເດີ ມື້ນີ້ພາພີ່ນ້ອງເບິ່ງວິທີຜ່າຈັກ ໂຕນີ້ອັນລູກຄ້າເພິ່ນເອົາມາພີ່ນ້ອງ ໂຕນີ້ເພິ່ນວ່າບໍ່ມີເລກວ່າງເດີ ມີແຕ່ເລກ 4 ຫາເລກ 1 ເລກວ່າງບໍ່ມີ ໂຕນີ້ມາຜ່າເຮັດຂ້ຽວໃຫ້ເພິ່ນ ເອົາເບິ່ງກັນພີ່ນ້ອງ ນີ້ກຳລັງພານັກຮຽນເດີ ຊ່າງເສັ້ນເປັນແລ້ວພີ່ນ້ອງ ຊ່າງໄກ່ກໍເປັນແລ້ວນີ້. ຄັນນີ້ມັນມາດ້ວຍອາການແຂ້ວເລກວ່າງ ແຂ້ວເດກ ຜິດປົກກະຕິພີ່ນ້ອງ. ໂຕນີ້ຮຽບຮ້ອຍເດີພີ່ນ້ອງເດີ ຮຽບຮ້ອຍ ຮຽບຮ້ອຍ. ຄັນນີ້ແມ່ນຜ່າຈັກເດີພີ່ນ້ອງ ຜ່າຈັກເຮັດແຂ້ວໃໝ່ ແຕ່ວ່າເຮັດຕັ້ງແຕ່ເລກພີ່ນ້ອງ ໂຕນີ້ເຮັດໃຫ້ມີ ເພາະວ່າເລກມັນຜິດປົກກະຕິ ແຕ່ບໍ່ຮູ້ວ່າເປັນຫຍັງ ແຕ່ວ່າຕ້ອງມາເບິ່ງ ເພາະວ່າມັນບໍ່ມີເລກວ່າງ. ເບິ່ງໃກ້ໆເດີພີ່ນ້ອງເດີ ຜ່າຈັກຮຽບຮ້ອຍ. ຊຸມຈະລາກສາດດີຢູ່ບໍ່? ເອົາໄປ ເອົາສີດຳ. ປົກກະຕິນອນເບື້ອງນີ້ມັນຍາວເນາະ. ບາດນີ້ຂ້ອຍຕັດແຫວນບໍ່ລອງໃສ່ເບື້ອງນີ້ ພໍດີຕຸເທິງສ່ວນນັ້ນໂລດ ໄດ້ ຕະກີ້ມັນກໍໜ້ອຍດຽວຊັ້ນ ດຽວ ເອົາເທິງນີ້ແລ້ວ ເອົາເທິງຕີນ ເພາະວ່າມັນບໍ່ ຊິລຽບບໍ່ຈະໃສ່ ນີ້ເຫັນບໍ່ ງ່າຍ ໂອ້ ອັນນັ້ນເນຍ ເອົາບໍ່ຕ້ອງຕອກຫຍັງມັນ ເອົາຕອກເພິ່ນຊິປິ່ນນີ້ເນາະ ຄັກເນາະ. ໂອ້ ສີເລັບນີ້ ສີເລັບແທ້. ອັນນີ້ບໍ່ເຈົ້າ? ໃສ່ດ້ວຍ ອັນນີ້ພໍບອກນະ. ເຮົາເຄີຍ ມັນຄືພວກເລີຍ. ນີ້ ນ້ອງເຂົາປິ່ນທາງນັ້ນລົງ ໂອ້ໂຫ ໂອ້ ກໍແມ່ນຫຍັງເດ ເຂົາວ່າຊິເບິ່ງນະຄັບ ບໍ່ໃນໃຈເຂົາວ່າຊິເອົາກົດໝາຍ ເພິ່ນເລີຍເຂົາຊື້ໂພດຕຽມໄວ້. ຖືວ່າໂຕນີ້ ອາການເດກບໍ່ມີນີ້ ຖືວ່າກວດພໍ້ເດີເດີ ໜຶ່ງແຫວນ ແຫວນຮອງອັນແກ່ນພອນເຕີນີ້ບໍ່ມີ ຫາຍ ແກ່ນຫາຍ ແຫວນຫາຍພີ່ນ້ອງ ແລ້ວກະແຂ້ວເດກນີ້ກະລູກຄ້າປະກອບຜິດມາ ຜິດເບື້ອງກັບຫຼານພີ່ນ້ອງ ກໍບໍ່ໄດ້ເດີພີ່ນ້ອງເດີ. ໂຕນີ້ກໍມີພີ່ນ້ອງມັນຫຼາຍໆທ່ານຢູ່ອັນຄອມເມັນ ແລ້ວກໍແຊັດມາຫາວ່າແຫຼະວ່າ ປະກອບອັນຂອງເວັບໄອ ເພິ່ນວ່າຂອງເວັບໄອແລ້ວ ເຂົ້າເລກບໍ່ໄດ້ ເຂົ້າເລກເປັນອືດໆ ພະຍາຍາມເດີເດີ ແຫວນທຸກໂຕນີ້ມີຄ່າເບິດເດ້ ໄປໃຫ້ເສຍບໍ່ໄດ້ ໄປຮອງຜິດກໍບໍ່ໄດ້ ປິ່ນຜິດກໍບໍ່ໄດ້ເດີເດີ. ຄັນພີ່ນ້ອງສົນໃຈຢາກມ້າງເອົາຈັກນີ້ຢູ່ໄກນີ້ ຝາກມາໃຫ້ວ່າແດ່ ເຮັດໃຫ້ກະຍິນດີເດີເດີ ເຮັດແລ້ວມີຂຽນໃບຮັບປະກັນໃຫ້ຄັກແນ່ພີ່ນ້ອງ ຖ້າວ່າບໍ່ດີມາກະແມ່ນຮັບປະກັນເຮັດໃຫ້ຟຣີ.